ໂດຍກໍຢາກແນະນຳໃຫ້ສາວໆ ພໍ່ແມ່ພີ່ນ້ອງເອີຍ ສາວໆທ່ານໃດເນາະ ສົນໃຈເນາະ ຫຼືວ່າຫຸ່ນບໍ່ງາມ ຫຸ່ນບໍ່ຈົບ ຫຸ່ນບໍ່ງາມ ຫຼືວ່າຫຸ່ນບໍ່ດີ ພໍ່ແມ່ພີ່ນ້ອງ ຫຼືວ່າຫຸ່ນອ້ວນເນາະ ຫຼືວ່າເປັນສາວທີ່ຫຸ່ນໃຫຍ່ ຫຼືວ່າຊິເປັນສາວທີ່ມີໜ້າທ້ອງ ພໍ່ແມ່ພີ່ນ້ອງເອີຍ ກະບ່າວຈັນນີ້ກະແນະນຳໃຫ້ກິນເລີຍ ພໍ່ແມ່ພີ່ນ້ອງ ຫຼືວ່າເປັນຊາດີທັອກເນາະ ກະສາມາດທີ່ຈະລົດໄດ້ ພໍ່ແມ່ພີ່ນ້ອງ ຫຼືວ່າລົດໃຫ້ຜອມເປັນປົກກະຕິ ຫຼືວ່າແລ້ວແຕ່ເຮົາຊິເອົາຜອມລົງສ່ຳໃດ ພໍ່ແມ່ພີ່ນ້ອງ ຫຼືວ່າເຮົາມັກນ້ຳໜັກສ່ຳໃດ ພໍ່ແມ່ພີ່ນ້ອງເນາະ ແລ້ວແຕ່ຫຸ່ນຂອງເຮົາວ່າເໝາະກັບນ້ຳໜັກສ່ຳໃດ ພໍ່ແມ່ພີ່ນ້ອງເອີຍ. ບ່າວຈັນກໍມີວິທີທີ່ຈະແກ້ໄຂໃຫ້ ພໍ່ແມ່ພີ່ນ້ອງເນາະ. ໂດຍກໍຄືມາເອົາຊາເດີ ພໍ່ແມ່ພີ່ນ້ອງ ຊາດີທັອກເນາະ ກະດີໆ ພໍ່ແມ່ພີ່ນ້ອງເນາະ ກະຫຼາຍຄົນມາຊື້ມາເອົາໄປລອງກິນແລ້ວກະຄືນມາຊື້ອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ເພາະວ່າບາງຄົນກະທົດລອງເນາະ ພໍ່ແມ່ພີ່ນ້ອງເນາະ ທົດລອງໄປ 10 ຊອງປະມານນີ້ ພໍ່ແມ່ພີ່ນ້ອງ 10 ຊອງນີ້ກະເຫັນຜົນແລ້ວເນາະ. ເພາະວ່າຖ້າວ່າມັນບໍ່ເຫັນຜົນ ມັນກະຊິບໍ່ແຕກຕ່າງ ພໍ່ແມ່ພີ່ນ້ອງ. ອັນນີ້ເຫັນຜົນເນາະ ກະຄືຖ້າເຮົາກິນລົງໄປແລ້ວ ດື່ມລົງໄປ ມັນກະແຕກຕ່າງແຕ່ລະມື້ເນາະ ພໍ່ແມ່ພີ່ນ້ອງ. ຄົນເຮົາມັນກະຕ້ອງສັງເກດໂຕເອງໄດ້ ພໍ່ແມ່ພີ່ນ້ອງ ວ່ານ້ຳໜັກຂອງເຮົາສ່ຳໃດ ປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈັນ ລາຍການຮັກຂ້າມໂຂງອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທຸກຄັ້ງທີ່ບ່າວຈັນມາຖ່າຍຄລິບ. ກ່ອນອື່ນບ່າວຈັນກໍຂໍກາບພໍ່ແມ່ພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ບ່າວຈັນນຳແດ່ເດີທຸກຄົນເອີຍ ເພື່ອໃຫ້ບ່າວຈັນນີ້ມີກຳລັງແຮງໃຈທຳຄລິບຕໍ່ໄປອີກເນາະ. ໂດຍເປີດຄລິບອອກມາ ພໍ່ແມ່ພີ່ນ້ອງເອີຍ ຕອນນີ້ບ່າວຈັນກໍມາແຕ່ເຮັດວຽກ ພໍ່ແມ່ພີ່ນ້ອງເອີຍ ເພາະວ່າມາແຕ່ເຮັດວຽກກໍຄືວ່າໄປເລາະຂາຍເຄື່ອງ ຫຼືວ່າໄປເລາະຂາຍຂອງ ພໍ່ແມ່ພີ່ນ້ອງ ໄປເລາະຂາຍກາເຟ ຫຼືວ່າຂາຍຖັງເຊົ່າ ພໍ່ແມ່ພີ່ນ້ອງເອີຍ. ກາເຟຫຼາຍຍີ່ຫໍ້ຢູ່ ພໍ່ແມ່ພີ່ນ້ອງເນາະ ບ່າວຈັນໄດ້ໄປລົງໄປຂາຍ ແລ້ວກໍກັບມາແລ້ວ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍມາຢູ່ຮ້ານຂອງບ່າວຈັນ ພໍ່ແມ່ພີ່ນ້ອງເອີຍ ກະເປີດຮ້ານຂາຍເຄື່ອງ ຫຼືວ່າຮ້ານຂາຍຂອງແຫ້ງຂອງຊຳ ພໍ່ແມ່ພີ່ນ້ອງເນາະ ຫຼືວ່າຊິເປັນໝີ່ ເປັນມາມ່າ ພໍ່ແມ່ພີ່ນ້ອງ ຫຼືວ່າເປັນເຂົ້າຕົ້ມຂະໜົມ ຫຼືວ່າຊິເປັນເຄື່ອງດື່ມ ຫຼືວ່າເປັນມາມ່າ ປາກະປ໋ອງ ພໍ່ແມ່ພີ່ນ້ອງ ກໍມີເບິດຄູ່ອັນຄູ່ແນວເນາະ ຫຼືວ່າຊິເປັນນ້ຳມັນ ພໍ່ແມ່ພີ່ນ້ອງເອີຍ ນ້ຳມັນທອດເນາະ ຫຼືວ່າຊິເປັນນົມ ທຸກຢ່າງຫັ້ນແຫຼະ ພໍ່ແມ່ພີ່ນ້ອງ ຫຼືຊິເປັນນ້ຳດື່ມເນາະ ພຸ້ນນະ ພໍ່ແມ່ພີ່ນ້ອງ. ຕອນນີ້ທາງຮ້ານຂອງບ່າວຈັນກໍໄດ້ວາງຂາຍແລ້ວເປັນທີ່ຮຽບຮ້ອຍເດີ ພໍ່ແມ່ພີ່ນ້ອງເນາະ. ໂດຍກໍຢາກແນະນຳໃຫ້ສາວໆ ພໍ່ແມ່ພີ່ນ້ອງເອີຍ ສາວໆທ່ານໃດເນາະ ສົນໃຈເນາະ ຫຼືວ່າຫຸ່ນບໍ່ງາມ ຫຸ່ນບໍ່ຈົບ ຫຸ່ນບໍ່ງາມ ຫຼືວ່າຫຸ່ນບໍ່ດີ ພໍ່ແມ່ພີ່ນ້ອງ ຫຼືວ່າຫຸ່ນອ້ວນເນາະ ຫຼືວ່າເປັນສາວທີ່ຫຸ່ນໃຫຍ່ ຫຼືວ່າຊິເປັນສາວທີ່ມີໜ້າທ້ອງ ພໍ່ແມ່ພີ່ນ້ອງເອີຍ ກໍບ່າວຈັນນີ້ກໍແນະນຳໃຫ້ກິນເລີຍ ພໍ່ແມ່ພີ່ນ້ອງ ຫຼືວ່າເປັນຊາດີທັອກເນາະ ກໍສາມາດທີ່ຈະລົດໄດ້ ພໍ່ແມ່ພີ່ນ້ອງ ຫຼືວ່າລົດໃຫ້ຜອມເປັນປົກກະຕິ ຫຼືວ່າແລ້ວແຕ່ເຮົາຊິເອົາຜອມລົງສ່ຳໃດ ພໍ່ແມ່ພີ່ນ້ອງ ຫຼືວ່າເຮົາມັກນ້ຳໜັກສ່ຳໃດ ພໍ່ແມ່ພີ່ນ້ອງເນາະ ແລ້ວແຕ່ຫຸ່ນຂອງເຮົາວ່າເໝາະກັບນ້ຳໜັກສ່ຳໃດ ພໍ່ແມ່ພີ່ນ້ອງເອີຍ. ບ່າວຈັນກໍມີວິທີທີ່ຈະແກ້ໄຂໃຫ້ ພໍ່ແມ່ພີ່ນ້ອງເນາະ. ໂດຍກໍຄືມາເອົາຊາເດີ ພໍ່ແມ່ພີ່ນ້ອງ ຊາດີທັອກເນາະ ກະດີໆ ພໍ່ແມ່ພີ່ນ້ອງເນາະ ກະຫຼາຍຄົນມາຊື້ມາເອົາໄປລອງກິນແລ້ວກະຄືນມາຊື້ອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ເພາະວ່າບາງຄົນກະທົດລອງເນາະ ພໍ່ແມ່ພີ່ນ້ອງເນາະ ທົດລອງໄປ 10 ຊອງປະມານນີ້ ພໍ່ແມ່ພີ່ນ້ອງ 10 ຊອງນີ້ກະເຫັນຜົນແລ້ວເນາະ. ເພາະວ່າຖ້າວ່າມັນບໍ່ເຫັນຜົນ ມັນກະຊິບໍ່ແຕກຕ່າງ ພໍ່ແມ່ພີ່ນ້ອງ. ອັນນີ້ເຫັນຜົນເນາະ ກໍຄືຖ້າເຮົາກິນລົງໄປແລ້ວ ດື່ມລົງໄປ ມັນກໍແຕກຕ່າງແຕ່ລະມື້ເນາະ ພໍ່ແມ່ພີ່ນ້ອງ. ຄົນເຮົາມັນກໍຕ້ອງສັງເກດໂຕເອງໄດ້ ພໍ່ແມ່ພີ່ນ້ອງ ວ່ານ້ຳໜັກຂອງເຮົາສ່ຳໃດ ປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຕອນນີ້ທາງຮ້ານຂອງບ່າວຈັນກໍມີຂາຍແລ້ວ ພໍ່ແມ່ພີ່ນ້ອງເອີຍ ວາງຂາຍເນາະ. ໂດຍກໍມາອີກຢ່າງໜຶ່ງ ພໍ່ແມ່ພີ່ນ້ອງ ເປັນກາເຟ ພໍ່ແມ່ພີ່ນ້ອງນະ ກາເຟຖັງເຊົ່າເນາະ. ອັນນີ້ກໍສຳລັບຄົນທີ່ວ່າເປັນເບົາຫວານ ພໍ່ແມ່ພີ່ນ້ອງເອີຍ ຫຼືວ່າເປັນຄວາມດັນເນາະ ຕັງຊົງຂຶ້ນ ພໍ່ແມ່ພີ່ນ້ອງ ຫຼືວ່າເປັນມຶນເປັນຊາເນາະ ຕາມືດຕາມົວ ພໍ່ແມ່ພີ່ນ້ອງເອີຍ ຫຼືວ່າເປັນໂລກເກົາຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ ກໍສາມາດທີ່ຈະເອົາໄປຮັບປະທານ ຫຼືວ່າດື່ມໄດ້ ພໍ່ແມ່ພີ່ນ້ອງ. ອັນນີ້ກໍເປັນກາເຟເນາະ ທາງຮ້ານຂອງບ່າວຈັນນີ້ກໍໄດ້ວາງຂາຍແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ຖ້າພໍ່ແມ່ພີ່ນ້ອງທ່ານໃດສົນໃຈເນາະ ຢາກຈະລອງກິນເບິ່ງ ພໍ່ແມ່ພີ່ນ້ອງ ຫຼືວ່າຢາກຈະລອງໃຊ້ມິດຕະພັນ ໂຕນີ້ເນາະພີ່ນ້ອງ ກໍຕິດຕໍ່ມາທາງຊ່ອງຢູທູບຂອງບ່າວຈັນ ລາຍການຮັກຂ້າມໂຂງໄດ້ພໍ່ແມ່ພີ່ນ້ອງເອີຍ. ສົ່ງເຖິງບັນໄດເຮືອນເລີຍພໍ່ແມ່ພີ່ນ້ອງເນາະ ຫຼືວ່າຕ່າງແຂວງຕ່າງຈັງຫວັດເນາະ ກໍຄືຕ່າງເມືອງເນາະ ວ່າຊັ້ນຊະ. ກໍບ່າວຈັນກໍມີສົ່ງພໍ່ແມ່ພີ່ນ້ອງເອີຍເນາະ ສົ່ງເກັບເງິນປາຍທາງພໍ່ແມ່ພີ່ນ້ອງເອີຍ. ອັນນີ້ກໍເປັນກາເຟພໍ່ແມ່ພີ່ນ້ອງເນາະ. ໂດຍອັນນີ້ມີບັນຈຸໃນກ່ອງນີ້ກໍມີຢູ່ 10 ຊອງພໍ່ແມ່ພີ່ນ້ອງເອີຍ ຊອງ ມື້ໜຶ່ງກິນໄດ້ຊອງໜຶ່ງພໍ່ແມ່ພີ່ນ້ອງເນາະ. ໂດຍກິນມື້ລະຊອງພໍ່ແມ່ພີ່ນ້ອງເອີຍ ກິນບໍ່ຫຼາຍເນາະ. ອັນນີ້ອາດຊິເປັນມິດຕະພັນ ທາງເຊົ້າເປັນແຄບຊູນພໍ່ແມ່ພີ່ນ້ອງເອີຍ ເປັນແຄບຊູນເນາະ ມີຢູ່ 30 ແຄບຊູນໜຶ່ງກ່ອງພໍ່ແມ່ພີ່ນ້ອງເອີຍ ກ່ອງໜຶ່ງມີສາມແຜງພໍ່ແມ່ພີ່ນ້ອງເນາະ. ກະອັນນີ້ກໍຮັກສາຫຼາຍໂລກຄືກັນພໍ່ແມ່ພີ່ນ້ອງ ຮັກສາແບບດຽວກັນເນາະ ເພາະວ່າອັນນີ້ອາດຈະເປັນຮັກສາພວກໂລກເບົາຫວານ ໂລກຄວາມດັນພໍ່ແມ່ພີ່ນ້ອງເອີຍ ໂລກເກົາເນາະ ຫຼືວ່າຊິເປັນຕາຝ້າຕາມົວພໍ່ແມ່ພີ່ນ້ອງ ການຮັບປະທານໄດ້ພໍ່ແມ່ພີ່ນ້ອງ ຈະຮັກສາຫາຍເນາະ. ຫຼືວ່າທ່ານທີ່ເປັນໂລກກະເພາະພໍ່ແມ່ພີ່ນ້ອງເອີຍ ຫຼືວ່າເຮົາກໍຊິເອົາໄປລອງໃຊ້ເບິ່ງພໍ່ແມ່ພີ່ນ້ອງ. ອັນນີ້ກໍຫຼາຍຄົນດີແລ້ວພໍ່ແມ່ພີ່ນ້ອງເນາະ ຫຼາຍຄົນເຊົາພໍ່ແມ່ພີ່ນ້ອງເອີຍ ໂລກກະເພາະເນາະ. ໂດຍແຕ່ກິນ ຖ້າຜູ້ໃດເປັນໂລກກະເພາະນີ້ ກິນຫຼັງເຂົ້າເດີພໍ່ແມ່ພີ່ນ້ອງ ຫຼືວ່າຮັບປະທານທີ່ເຮົາກິນເຂົ້າແລ້ວ ຈັ່ງກິນຢາລົງໄປພໍ່ແມ່ພີ່ນ້ອງ ຫຼືວ່າກິນເສີມອາຫານລົງໄປເນາະ. ຕອນນີ້ກໍທາງຮ້ານຂອງບ່າວຈັນກໍໄດ້ມີຈຳໜ່າຍແລ້ວພໍ່ແມ່ພີ່ນ້ອງເນາະ ເປັນກາເຟເນາະ ຫຼືວ່າກາເຟຜັກພໍ່ແມ່ພີ່ນ້ອງເອີຍ ຜັກສາມອາຫານເນາະ ກະບ່າວຈັນກໍມີຂາຍຄືກັນພໍ່ແມ່ພີ່ນ້ອງ ຫຼືວ່ານີ້ນະພໍ່ແມ່ພີ່ນ້ອງ ຖ້າພໍ່ແມ່ພີ່ນ້ອງທ່ານໃດສົນໃຈເນາະ ກະຕິດຕໍ່ມາເດີພໍ່ແມ່ພີ່ນ້ອງ ຍິນດີທີ່ຮັບສົ່ງໃຫ້ເຖິງໜ້າຄັນໄດເຮືອນເລີຍພໍ່ແມ່ພີ່ນ້ອງເອີຍ. ກາເຟນີ້ຖົງລະ 100,000 ກີບພໍ່ແມ່ພີ່ນ້ອງ ເຮົາຂາຍບໍ່ແພງເນາະ ທາງຮ້ານເຮົາເນາະ. ໂດຍ ກະມີທີ່ວາງຂາຍເປັນມາມ່າພໍ່ແມ່ພີ່ນ້ອງ ຫຼືວ່າຊິເປັນໝີ່ເປັນກະປ໋ອງເນາະພໍ່ແມ່ພີ່ນ້ອງເນາະ. ປ໋ອງບໍ່ແພງພໍ່ແມ່ພີ່ນ້ອງ ປ໋ອງໜຶ່ງ 13,000 ກີບພໍ່ແມ່ພີ່ນ້ອງ ປ໋ອງໃຫຍ່ເນາະ. ໂດຍເຂົາຂາຍຮ້ານແບບທົ່ວໄປກໍຊິຂາຍ 15 ພໍ່ແມ່ພີ່ນ້ອງ ອັນນີ້ບ່າວຈັນຂາຍ 13,000 ກີບເອງພໍ່ແມ່ພີ່ນ້ອງ ຕໍ່ໜຶ່ງກ່ອງເນາະ. ໂດຍມີ ອັນນີ້ເປັນໝີ່ໄທພໍ່ແມ່ພີ່ນ້ອງ ຫຼືວ່າມີຄົບລົດທຸກຢ່າງພໍ່ແມ່ພີ່ນ້ອງ ຫຼືວ່າຊິເປັນຢຳໆພໍ່ແມ່ພີ່ນ້ອງເອີຍ ຢຳໆຈຳໂບ້ເນາະ ເຮົາຂາຍຕອນນີ້ກໍຫໍ່ໜຶ່ງ 5,000 ກີບພໍ່ແມ່ພີ່ນ້ອງເອີຍ. ຫຼືວ່າຈະເປັນລົດຕົ້ມຍຳກຸ້ງ ຫຼືວ່າຈະເປັນລົດໄວໆພໍ່ແມ່ພີ່ນ້ອງເອີຍ ໄວໆກ້າມປູເນາະ ຫໍ່ໜຶ່ງ 5,000 ກີບເດີພໍ່ແມ່ພີ່ນ້ອງ. ຖ້າທ່ານໃດສົນໃຈຢາກຈະມາອຸດໜູນທາງຮ້ານຂອງບ່າວຈັນກໍມາໄດ້ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າເຮົາເປີດແຕ່ 6 ໂມງເຊົ້າພໍ່ແມ່ພີ່ນ້ອງເອີຍ ເປີດແຕ່ 6 ໂມງເຊົ້າຫາ 6 ໂມງແລງເນາະ ເຮົາກໍຊິໄດ້ປິດທຳການພໍ່ແມ່ພີ່ນ້ອງເນາະ ເພາະວ່າເຮົາບໍລິການມາເຖິງ 6 ໂມງເຊົ້າເຖິງ 6 ໂມງແລງພໍ່ແມ່ພີ່ນ້ອງເອີຍ. ອັນນີ້ອາດຊິເປັນໝີ່ຫວຽດພໍ່ແມ່ພີ່ນ້ອງເນາະ ຫໍ່ລະ 4,000 ກີບ ສອງຫໍ່ 7,000 ກີບພໍ່ແມ່ພີ່ນ້ອງ ຖືວ່າຖືກສຸດພໍ່ແມ່ພີ່ນ້ອງເນາະ. ໂດຍ ມີໄຂ່ນຳພໍ່ແມ່ພີ່ນ້ອງເອີຍ ໄຂ່ເຮົາກໍຂາຍໜ່ວຍລະ 3,000 ກີບພໍ່ແມ່ພີ່ນ້ອງເອີຍ 3,000 ກີບເນາະ ກໍຂາຍບໍ່ແພງພໍ່ແມ່ພີ່ນ້ອງ. ແລ້ວກໍຂະໜົມເປັນແພັກພໍ່ແມ່ພີ່ນ້ອງ ແລ້ວຖ້າຜູ້ໃດຢາກຈະຊື້ໄປທຳໝູ່ບຸນບໍ່ ຫຼືວ່າເອົາໄປຊ່ອຍລອງບໍ່ ຊ່ອຍນູ້ນຊ່ອຍນີ້ພໍ່ແມ່ພີ່ນ້ອງ ຫຼືວ່າຈະໄປເຮັດວຽກ ຫຼືວ່າຈະເອົາໃສ່ລົງໃສ່ບາດ ຫຼືວ່າລົງທຳບຸນພໍ່ແມ່ພີ່ນ້ອງ ກໍມີຂາຍພໍ່ແມ່ພີ່ນ້ອງເອີຍ ຊຽງໄຮ້ເນາະ ຫໍ່ລະ 10,000 ກີບພໍ່ແມ່ພີ່ນ້ອງເອີຍ. ໂດຍເຮົາຂາຍບໍ່ແພງເນາະ ທາງຮ້ານຂອງເຮົາກໍຖືວ່າຂາຍຖືກພໍ່ແມ່ພີ່ນ້ອງເນາະ. ໂດຍສຳລັບຂະໜົມນີ້ພໍ່ແມ່ພີ່ນ້ອງເອີຍ ກໍຊິເປັນໂຕພາສາເນາະ ບ່າວຈັນກໍຊິອ່ານອາດຊິບໍ່ເປັນພໍ່ແມ່ພີ່ນ້ອງ ຫຼືວ່າອ່ານບໍ່ອອກເນາະ ກໍມີຂາຍພໍ່ແມ່ພີ່ນ້ອງ. ແພັກໃຫຍ່ນີ້ພໍ່ແມ່ພີ່ນ້ອງ ມີຖົງໃຫຍ່ນີ້ກໍ 13,000 ກີບພໍ່ແມ່ພີ່ນ້ອງເອີຍເນາະ. ບ່າວຈັນນີ້ກໍຂາຍບໍ່ແພງພໍ່ແມ່ພີ່ນ້ອງເອີຍ. ກໍມີທັງນົມແນດຕາຊອຍນ້ອຍພໍ່ແມ່ພີ່ນ້ອງເອີຍ ເປັນແພັກນີ້ມີຫົກກ່ອງພໍ່ແມ່ພີ່ນ້ອງເອີຍ ກໍ 24,000 ກີບເດີພໍ່ແມ່ພີ່ນ້ອງ ກໍຖືວ່າບໍ່ແພງເນາະພໍ່ແມ່ພີ່ນ້ອງເນາະ. ໂດຍນ້ຳຕານຊາຍຂອງເຮົາພໍ່ແມ່ພີ່ນ້ອງເອີຍ ມີເຖິງຖົງໜຶ່ງເຄິ່ງກິໂລພໍ່ແມ່ພີ່ນ້ອງເນາະ ກະຖົງລະ 15,000 ກີບພໍ່ແມ່ພີ່ນ້ອງ. ຖ້າໃຜຢາກອຸດໜູນກະມາໄດ້ເດີພໍ່ແມ່ພີ່ນ້ອງ ທາງຮ້ານຂອງບ່າວຈັນນີ້ເປີດໃຊ້ບໍລິການແລ້ວພໍ່ແມ່ພີ່ນ້ອງເອີຍ. ຜົງຊູລົດພໍ່ແມ່ພີ່ນ້ອງເນາະ ກາຈອງເນາະ ກະ 250 ມິນລິກຣາມພໍ່ແມ່ພີ່ນ້ອງ ກະຖົງໜຶ່ງ 19,000 ກີບພໍ່ແມ່ພີ່ນ້ອງ ກະຖືວ່າບໍ່ແພງພໍ່ແມ່ພີ່ນ້ອງ ຂາຍໃນໝູ່ບ້ານເນາະ. ໂດຍ ກໍມີເຄື່ອງດື່ມຫຼາຍໆຢ່າງ ຫຼາຍໆສິ່ງ ພໍ່ແມ່ພີ່ນ້ອງເອີຍ ທີ່ບ່າວຈັນບໍ່ໄດ້ຖ່າຍທອດໃຫ້ເບິ່ງ ຫຼືວ່າຖ່າຍທຳໃຫ້ເບິ່ງເນາະ ພໍ່ແມ່ພີ່ນ້ອງເນາະ. ໂດຍອັນນີ້ກໍມີຂາຍນ້ຳດື່ມແດ່ ຫຼືວ່າເປັບຊີແດ່ ຫຼືວ່າຈະເປັນນ້ຳແຟນຕາ ແຟນຂຽວແຟນຕາ ພໍ່ແມ່ພີ່ນ້ອງເອີຍ ຫຼືວ່າຈະເປັນນ້ຳດື່ມເປົ່າໆ ກວດນ້ອຍ ພໍ່ແມ່ພີ່ນ້ອງ ບ່າວຈັນກໍມີວາງຂາຍແລ້ວ ພໍ່ແມ່ພີ່ນ້ອງເອີຍ ເປັນແພັກເນາະ ແພັກລະ 16,000 ກີບ ພໍ່ແມ່ພີ່ນ້ອງເອີຍເນາະ ຖືວ່າບໍ່ແພງ ພໍ່ແມ່ພີ່ນ້ອງເນາະ 15,000 ກີບຊ້ຳ ພໍ່ແມ່ພີ່ນ້ອງເອີຍ. ໂດຍອັນນີ້ຂອງທີ່ເຮົາຍັງບໍ່ທັນໄດ້ລຽງຊັ້ນ ພໍ່ແມ່ພີ່ນ້ອງ ເຮົາກໍຊິເອົາໄວ້ຂ້າງລ່າງກ່ອນ ພໍ່ແມ່ພີ່ນ້ອງເນາະ ເຮົາຍັງບໍ່ໄດ້ຂຶ້ນເນາະ. ໂດຍ ຈັ່ງໃດກໍໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງທັງ FC ຂອງເຮົາເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ບ່າວຈັນໄດ້ເປີດຮ້ານລົງໄປຢູ່ປະມານໄດ້ເດືອນກວ່າໆແລ້ວ ພໍ່ແມ່ພີ່ນ້ອງເນາະ ກໍຖືວ່າລູກຄ້ານີ້ກໍຖືວ່າດີຂຶ້ນ ພໍ່ແມ່ພີ່ນ້ອງ ຫຼືວ່າແນະນຳ ແນະໜາແໜ້ນຂຶ້ນເນາະ ຂໍອະໄພ ພໍ່ແມ່ພີ່ນ້ອງ. ກໍເຄື່ອງຂະໜົມ ພໍ່ແມ່ພີ່ນ້ອງເອີຍເນາະ ຫຼືວ່າຊິມີໃນຕາເວັນແດ່ ພໍ່ແມ່ພີ່ນ້ອງ ໃນຕາເວັນແບບເປັນຖົງສຳເລັດຮູບ ພໍ່ແມ່ພີ່ນ້ອງ ຖົງລະ 10,000 ກີບ ພໍ່ແມ່ພີ່ນ້ອງເອີຍເນາະ ກໍຖືວ່າບໍ່ແພງ ພໍ່ແມ່ພີ່ນ້ອງເນາະ. ໂດຍຖ້າ FC ທ່ານໃດເນາະ ຢາກຈະຊ່ອຍອຸດໜູນທາງບ່າວຈັນ ພໍ່ແມ່ພີ່ນ້ອງກໍຕິດຕໍ່ມາໄດ້ເດີເນາະ ຫຼືວ່າຢາກຊື້ໄປຝາກສາວໆ ຫຼືວ່າຈະໄປຊື້ໄປຝາກຄົນທີ່ທຸກຍາກ ພໍ່ແມ່ພີ່ນ້ອງ ຫຼືວ່າເປັນເຄສທີ່ວ່າ FC ທີ່ຕິດຕາມຢູ່ເນາະ ກໍໃຫ້ຕິດຕໍ່ມາທາງຮ້ານຂອງບ່າວຈັນ ພໍ່ແມ່ພີ່ນ້ອງເອີຍ ກໍມີທັງປີກ ຫຼືວ່າທັງສົ່ງ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍທາງລ່າງນີ້ກໍຊິເປັນນ້ຳມັນ ພໍ່ແມ່ພີ່ນ້ອງເອີຍ ນ້ຳມັນລົດມໍເຕີໄຊ ຫຼືວ່ານ້ຳມັນລົດຈັກ ພໍ່ແມ່ພີ່ນ້ອງເນາະ. ກໍກວດໃຫຍ່ ກວດຫົວເສືອ ພໍ່ແມ່ພີ່ນ້ອງ ກວດນ້ຳຫົວເສືອເນາະ 35,000 ກີບ ພໍ່ແມ່ພີ່ນ້ອງເອີຍ 35,000 ກີບຕໍ່ກວດເນາະ. ໂດຍ ຕອນນັ້ນກໍກວດນ້ອຍນັ້ນກໍ 20,000 ກີບ ພໍ່ແມ່ພີ່ນ້ອງ ຫຼືວ່າໃສ່ກວດເປັບຊີເນາະ ເປັບຊີນ້ອຍ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງເອີຍ ກະທັງເບິດນີ້ກະບ່າວຈັນກໍໄດ້ແນະນຳໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມກັນແລ້ວເນາະ. ກະຢາກຂໍຂອບບຸນຂອບຄຸນເນາະ ທັງ FC ເນາະ ທີ່ໃຫ້ກຳລັງໃຈບ່າວຈັນມາຕະຫຼອດ ພໍ່ແມ່ພີ່ນ້ອງເອີຍ. ກະສຳລັບຄລິບນີ້ບ່າວຈັນກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ກະຊິໄດ້ຈົບໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຄລິບໜ້າເດີ ພໍ່ແມ່ພີ່ນ້ອງເອີຍ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ກ່າວຄຳວ່າສະບາຍດີ ສະບາຍດີ.